ຂອງເຮົາທີ່ຈີ່ໄວ້ເນາະເພື່ອນໆ ໃສ່ລົງໄປ. ສະບາຍດີເພື່ອນໆ ມື້ນີ້ກໍມາພົບກັບຊ່ອງດາວິງອີກເຊັ່ນເຄີຍເນາະ. ມື້ນີ້ເຮົາກໍຊິມາເອາະລາມໃສ່ນ້ຳຢຳເນາະ. ກ່ອນອື່ນເຮົາກໍຕັ້ງໝໍ້ໃຫ້ຟົດກ່ອນເນາະ ແລ້ວເຮົາກໍເອົາກ່ອນຕົ້ມຈົນວ່າມັນເປື່ອຍເນາະ ເປື່ອຍດີ ແລ້ວກໍເຮົາຈະເອົາໜັງໃສ່ເນາະ. ໝໍ້ຟົດແລ້ວເນາະ ເຮົາເອົາກ່ອນລົງເລີຍເນາະ. ຕົ້ມຈົນວ່າມັນເປື່ອຍເລີຍເນາະພີ່ນ້ອງ ຈົນນ້ຳແຫ້ງແລ້ວເຮົາຈຶ່ງເອົານ້ຳຢຳໃສ່ເນາະ. ອັນນີ້ກະບອນຫວານເນາະ ແມ່ເພິ່ນຝາກມາແຕ່ບ້ານເນາະ ບອນຫວານ. ດຽວຕອນທີ່ເຮົາຕົ້ມບອນຢູ່ເນາະ ເຮົາກໍຕ້ອງໄປຈີ່ໜັງກ່ອນເນາະ. ດຽວເຮົາໄປຈີ່ໜັງກ່ອນເນາະ ແລ້ວເຮົາຈຶ່ງກັບມາ. ເຮົາກໍມາເຜົາໜັງເນາະເພື່ອນໆ ໃສ່ລາມບອນນັ້ນເນາະ ເອົາຈົນມັນໄໝ້ພຸ້ນແຫຼະ. ບອນຂອງເຮົາກໍເລີ່ມເປື່ອຍແລ້ວ. ຄົນໃຫ້ມັນແຕກເນາະ ໃຫ້ມັນລະອຽດເລີຍ ຕົ້ມຈົນກວ່າມັນລະອຽດ. Oh no! ໜັງຂອງເຮົາສຸກໄດ້ພໍດີແລ້ວເນາະ ເຮົາກໍມາທຸບ. ຫອມສົດໆ ໜັງນະ ຫອມໆ ກິນກັບເຂົ້າໜຽວເນາະ ຈ້ຳແຈ່ວ. ເອົາໜັງຂອງເຮົາທີ່ຈີ່ໄວ້ເນາະເພື່ອນໆ ໃສ່ລົງໄປ. ເອົານີ້ແຫຼະ ຈາກນັ້ນເຮົາກໍມາຕຳ ຕຳໝາກເຜັດ. ຄົກໜ້ອຍໆ ຊິເບາະ ຕຳເນາະ ໝາກເຜັດເນາະ ມາຕຳໃສ່ນຳກັນ. ສ່ສັກຄານ ລືມໃສ່ນ້ຳ ມັນຕົ້ມໄວ້ດົນໆເນາະ. ຊິງຄານ. ໃສ່ ແລ້ວເຮົາກໍເອົາເຄື່ອງຫອມທີ່ເຮົາຊອຍໄວ້ເນາະ ໃສ່ລົງໄປ. ສຸດທ້າຍນີ້ເຮົາກໍຈະ ຕົວນີ້ເຮົາກະເຮັດນ້ຳແຫ້ງໜ້ອຍໜຶ່ງເນາະ ເອາະລາມ ເຮັດນ້ຳແຫ້ງໜ້ອຍໜຶ່ງ ເພື່ອເວລາເຮົາຕຳກິນກັບເຂົ້າເນາະ. ເບິ່ງແຕ່ມັນນີ້ ບີບໄປແທ້ວ່າ ແກງຜັກລວມ. ມາ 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 ພີ່ນ້ອງ ກິນເຂົ້າໄຂ່ແພນເນາະ. ວ້າວ ເນາະ ພີ່ນ້ອງ. ຄລິບນີ້ກໍຂໍລາສ່ຳນີ້ກ່ອນເນາະ ໄວ້ເຈີໃນຄລິບໜ້າ.